ໂອ້ ແດດໜາວເລີຍທຸກຄົນເອີຍ ຝົນແຮງ ແຮງຂຶ້ນ ແຮງຂຶ້ນນະ. ໂອ້ ໜາວຈົນສັ່ນກັບໆເລີຍນະ. ໂອ້ ນັ່ງຄົດຢູ່ນີ້ບໍ່ເຮີ້ຍ ກົດແຕ່ຄືນນີ້ພຸ້ນບໍ? ລະວັງເດີ ໄປລະ ອັນນັ້ນຈັດການຖ້າເດີ ອີຫຍັງ ລົງໄປໃຫ້ມັນໄດ້ກິນໄດ໋. ແຮະ ແຈ່ວຫັ້ນແຫຼະ ແຈ່ວ ແລ້ວມາເຫັດລະໂງກຄືເກົ່າອີກ. ບໍ່ກິນໄດ໋ ບໍ່ກິນແລ້ວບໍ່ ເຫັດລະໂງກນີ້ ບໍ່ໄຫວແລ້ວບໍ່ ສອງມື້ແລ້ວບໍ່ກິນເຫັດລະໂງກ ກິນແຕ່ເຫັດນີ້. ກັບທັກທາຍສະບາຍດີ FC ເບິດຈຸຜູ້ຈຸຄົນເນາະ. ສະຫວັດດີຕອນເຊົ້າໆທຸກຄົນ. ຄືມື້ນີ້ກໍເປັນມື້ແລກນະ ຂອງໝູ່ເຮົາເນາະ ທີ່ມາໃຊ້ຊີວິດຢູ່ປ່ານີ້ທຸກຄົນເນາະ. ເພາະວ່າເຮົາມາວານນີ້ກໍເພື່ອມາຮອດຖ້ຳກໍຈົນຄ່ຳນະທຸກຄົນ. ແຕ່ວ່າມື້ນີ້ນີ້ເຮົາກໍວ່າຊິອອກໄປລັດເຊົ້າຢູ່ເນາະ ແຕ່ວ່າຝົນຕົກກ່ອນທຸກຄົນເອີຍ ກໍເລີຍບໍ່ໄດ້ໄປຊ້ຳນະ. ແຕ່ວ່າທີມງານເຮົາກໍໄປຢູ່ເນາະ ເພິ່ນໄປກ່ອນຝົນຕົກ ຄືພານທອງກັບບ່າວສັນຍານະ. ສ່ວນທີ່ເຫຼືອກໍມີແຕ່ເຮົາກັບພານມອງກັບບ່າວລຸກເນາະ ຍັງຢູ່ຖ້ຳທຸກຄົນເອີຍ. ໂອ້ ເປັນຟ້າເປັນຝົນມາໝົດເບິດທີບທຸກຄົນເອີຍ. ນີ້ ຕົກລະແຈ້ງພໍດີນະເນາະ ເພາະວ່າຕອນນີ້ກໍ 5 ໂມງກວ່າໆ ໃກ້ຊິ 5 ໂມງເຄິ່ງແລ້ວທຸກຄົນເອີຍ. ນີ້ ກໍເລີຍບໍ່ໄດ້ອອກໄປຊ້ຳ ຝົນລັດທາງກ່ອນທຸກຄົນເອີຍ. ມີແຕ່ເຮົາຊິມາຫາເຮັດວຽກຢູ່ຖ້ຳນີ້ແຫຼະ. ຊິຕົ້ມນ້ຳຕົ້ມໃນນີ້ແຫຼະ ໄວ້ຖ້າທີມງານ ແລ້ວກໍຊິໜຶ້ງເຂົ້ານະ. ຕົ້ມໃສ່ແກ່ນຢາໄດ້ທຸກຄົນ. ທີ່ຈິງເຮົາກໍຕົ້ມໄວ້ແຕ່ຄືນນີ້ພຸ້ນເນາະ ໝໍ້ໜຶ່ງເຢັນໄວ້ທຸກຄົນເອີຍ ໄວ້ໃຫ້ທີມງານກິນ. ເຂົ້າໜຶ້ງນ້ຳແລ້ວກໍຈັກຊິຫາເຮັດກິນນະເນາະ. ນີ້ ແນວຢູ່ແນວກິນເຮົາກໍເຮັດນີ້ແຫຼະທຸກຄົນເອີຍ. ທີມງານເຮົາເກັບມາເພີ່ມນະຄືນນີ້ເນາະ ຄືບ່າວສັນຍາເພິ່ນເກັບມາ. ໂອ້ ກໍຊິກິນແຕ່ເຫັດໄປກ່ອນທຸກຄົນເອີຍ ຊ່ວງນີ້ເນາະ. ນີ້ ໂຕທີ່ເຮົາໄດ້ມາວານນີ້ກໍຍັງຢູ່ນະນີ້ ນີ້ກໍຍັງຫຼາຍເຕີບ ເຮົາລ້າງໄວ້ແຕ່ຄືນນີ້ພຸ້ນເນາະ. ນີ້ເຫັດລະໂງກເລີຍທຸກຄົນເອີຍ ເອົາ ຊິໄດ້ແກງສູ່ກັນກິນອີກນະ ເພາະວ່າຄືນນີ້ກະແກງກິນກະໝາກຫຼາຍໆເຕີບເນາະ ມັນກະບໍ່ເບິດນະ ເພາະວ່າເຮົາເອົາມາກະ 5-6 ໂລພຸ້ນນະ ສຳລັບເກັບມານຳທາງຄືນນີ້ເນາະ. ນີ້ ຕອນແລງວານນີ້ເອົາມາ ຕົ້ມນ້ຳກ່ອນທຸກຄົນເນາະ ຈັກຊິໜຶ້ງເຂົ້ານະ ຄືວ່າເດ້ ເພື່ອນ້ຳຊິສຸກກະດົນເຕີບ ພໍດີແຫຼະ ເພື່ອທີມງານມາເນາະ. ໃຊ້ລະ ໃກ້ຊິພົດແລ້ວບໍ່? ໂອ້ ໃກ້ແລ້ວເດ້. ໂອ້ ມາລະ ໝານຫຍັງເລີຍ? ບໍ່ມີ. ຂ້ອຍວ່າເຈົ້າໝານຢູ່ ເຈົ້າໝານໂຕເທິງນີ້ທີ່ມັນຍ້ອຍລົງມານີ້ເນາະ. ໂອ້ ພໍໄປແລ້ວພົນອືມາ ພົນອືມາ ຂ້ອຍຈົນບໍ່ໄດ້ໄປ ວ່າຊິໄປ. ກິນບໍ່ເຫັດປວກນະພານ? ໂອ້ ເຫັດປວກບໍ່ເຮີ້ຍ? ເຫັດປວກ. ໂອ້ຍ ເວົ້າກໍຢາກຢູ່ເດ້ເຫັດປວກ. ແຕ່ຂ້ອຍບໍ່ໄດ້ກິນເຖິງ ເບິ່ງຄົນດຽວ ຂ້ອຍບໍ່ໄດ້ເລາະເບິ່ງ ເພາະວ່າຂ້ອຍຊິມາເອົາກະທັງ ຂ້ອຍຊິໄປຫາເລາະຈັກໜ່ອຍ. ໂອ້ ອອກຫຼາຍຢູ່ບໍ່? ເຫັດປວກ ເຫັດປວກເຂົາດອກ. ໂອ້ ຫຼາຍເຕີບເວີ້ຍມັນອອກ ປະມານ 20 ປາຍດອກ ປະມານນັ້ນ. ໂອ້ ມັນມີໝູ່ເດ້ຫະ ມັນມີໝູ່ ແຕ່ໄປເລາະຫາເບິ່ງຫຼາຍໆເດີ. ກຳລັງເຢືອນ ເພາະວ່າມັນບໍ່ມີໂຕບານ. ກຳລັງພົບຜົນ. ແຕ່ວ່າເຫັດລະໂງກບານນີ້ບໍ່ອຶດ. ແມ່ນ ເອົາໄປລັງລົດ. ເຫັດລະໂງກມັນອອກຫຼາຍນີ້ເນາະ. ກາຍບໍ່ໄດ້ ເຫັດປວກຫະ. ແຖວໃດ? ນີ້ແຖວນີ້. ນີ້ ໝໍ້ນ້ຳຕົ້ມກະໃກ້ຊິສຸກແລ້ວທຸກຄົນເອີຍເນາະ. ຄືຕົ້ມນ້ຳແລ້ວ ເຮົາກໍຊິແກງເຫັດກ່ອນນະ. ຫິວເຂົ້າແລ້ວທຸກຄົນເອີຍ. ນີ້ ເຫັດກະລ້າງແລ້ວຮຽບຮ້ອຍ ເພາະວ່າບ່າວສັນຍາຍັງໄປຫາເຫັດປວກ ເພິ່ນວ່າຊິເອົາມາກ້ອຍນະ. ໂຕນີ້ຊິແກງເອົາເນາະ ເຫັດລະໂງກນີ້. ນີ້ ແກງກໍຄືວ່າເຮົາຊິບໍ່ໄດ້ໃສ່ນ້ຳພໍປານໃດນະທຸກຄົນເນາະ. ນີ້ ເອົານ້ຳມາຈຸນະ ເພື່ອໃຫ້ນ້ຳເຫັດນີ້ມັນອອກມາເນາະ. ນີ້ ເອົາແບບນີ້ເລີຍທຸກຄົນເອີຍ. ນີ້ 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 ດອກໃຫຍ່ໆ ໂອ້ ນີ້ ນ້ຳນີ້ໃສ່ໜ້ອຍດຽວທຸກຄົນເອີຍເນາະ ເພາະວ່າຄັນໃສ່ຫຼາຍນີ້ ເພື່ອນ້ຳເຫັດມັນອອກມານີ້ ຢ້ານມັນເຕັມໝໍ້ນະ. ເຮົາໃສ່ອຸຈຸໄວ້ກ່ອນເນາະ ຖ້າວ່ານ້ຳມັນບົກ ເຮົາຈຶ່ງຄ່ອຍຕື່ມໃໝ່ນຳຫຼັງນະທຸກຄົນ. ເພາະວ່າເຫັດທີ່ເຮົາລ້າງນີ້ ນີ້ ມັນກືນນ້ຳຫຼາຍເນາະ. ນີ້ ໂອ້ຍ ພໍດີເຕັມໝໍ້ເລີຍທຸກຄົນນະ. ສ່ຳຊິກິນບາດນີ້. ມື້ນີ້ກະໄດ້ເມນູແກງເຫັດຄືວ່າແຫຼະເນາະ. ເມື່ອຄືນນີ້ກະແກງນະ. ນີ້ ຝົນກໍຍັງບໍ່ທັນເຊົາທຸກຄົນເອີຍເນາະ. ໂອ້ ປານທອງເພິ່ນກໍຍັງບໍ່ທັນມານະ. ເອົາເສດກິນຖ້າເພິ່ນແດ່ນີ້ ແກງເຫັດຄືວ່ານີ້. ນີ້ ໃສ່ຜັກອອບແອບທຸກຄົນເນາະ ຜັກສົ້ມນະ ຜັກອອບແອບທີ່ພານທອງເພິ່ນເອົາມານີ້ ເພິ່ນມາແລ້ວທຸກຄົນ ເພິ່ນກໍບໍ່ມານຫຍັງດອກ. ໃສລະເຫັດຫະ? ໂອ້ ໂອ້ ສາທຸ ເອົາມາ ມາ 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 ແມ່ທັບກຸ້ງ ຊັ້ນຊິກິນ. ເອີ ເອີ ເຕັມຕອງ. ໃສວ່າເຫັດປວກເຮີ້ຍ? ເຫັດປວກບໍ່ເອົາ ບໍ່ເອົາ. ໂອ້ ນີ້ທີມງານເປົ່າເຫັດລະໂງກມາອີກລະ. ໂອ້ ໄດ້ແລ້ວ 6-7 ໂລພຸ້ນເດ້ເນາະ. ແມ່ນ. ເອີ ເອົາ ບັດຊິໄດ້ກິນກ້ອຍເຫັດປວກບໍ່ໄດ້ທຸກຄົນເອີຍ. ນີ້ ເພິ່ນໄປໝານເຫັດລະໂງກມາອີກຄືເກົ່ານະ ຖືວ່າຫຼາຍຂະໜາດບັດນີ້. ໂອ້ ນີ້ ໄດ້ທີ່ແລ້ວບາດນີ້. ເອີ ຊີມມັນກ່ອນ. ໂອ້ ແຊບຄັກແລ້ວທຸກຄົນເອີຍ. ປົງກ່ອນ ປົງແລ້ວກໍຊິໜຶ້ງເຂົ້ານະບາດນີ້ເນາະ ເພາະວ່າທີມງານເຮົາມາເບິດລະ ໜຶ້ງເຂົ້າສູ່ກັນກິນກ່ອນ ດຽວຊິອອກໄປຫາເລາະທຸກຄົນເອີຍ. ເຄື່ອງອອກກ່ອນເບິ່ງແມ່ທັບກຸ້ງ. ຮະ? ເອົາຂຶ້ນກ່ອນ. ເອົາຫຍັງຂຶ້ນ? ໂທລະສັບ ງານສຸກແມ່ນ. ບໍ່ ຂ້ອຍຊິເອົາອັນນັ້ນທຸກຢ່າງ ຜົມເລີຍ ເພາະວ່າມັນກະເທີນນີ້ ມັນຈະອອກຢູ່ນີ້ເລີຍ. ໂອ້ ເອົາ ນີ້ ໂອ້ ສຸກຄັກແລ້ວບາດນີ້. ອົາ ລອດ ໄດ້ເວລາໜ້າທີ່ໄດ້ແລ້ວບາດນີ້. ກິນເຂົ້າ ກິນເຂົ້າ ມາເດີທີມງານເຮົາ ແກງເຫັດ ແກງເຫັດ. ແມ່ທັບກຸ້ງ. ໂດຍ ແລ້ວດີແລ້ວ. ມາ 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 ນີ້ແລ້ວແລ້ວເດ້ນີ້ ມາໄດ້ ສາມຸດອົດນະຈ໊ະ. ນີ້ ມາ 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 ທຸກຄົນກິນເຂົ້ານຳກັນບາດນີ້. ນີ້ ນີ້ແມ່ນໂຊເຟຍເຊ ແກງເຫັດລະໂງກນະ ນີ້. ໂອ້ຍ ອາຈໍດຳເອີຍ ຄືຊິແຊບຢູ່ດອກ. ເອົາ ກິນເດີ ກິນເມືອງຊົນເດີ. ວ່າຊິກິນກ້ອຍເຫັດປວກນຳເຈົ້າ ເອົາແຕ່ລະໂງກວ່າ ເຫັດປວກມັນບໍ່ຫຼາຍບໍ? ມັນບານ. ໂອ້ ມັນບານ ມັນໃກ້ຊິເປື່ອຍແລ້ວ ຝົນຕົກເຮີ້ຍເນາະ. ຢ້ານເຫັດລະໂງກແດງແລ້ວມັນຊິເປື່ອຍ. ມີຢູ່ດອກຈຸ້ມ. ເອົາ ກິນ ກິນເຮີ້ຍ ເພື່ອນຮັກ ໃຫ້ມັນອີ່ມເລີຍ. ກູຢາກກິນໝູ 100 ໂລໂຕເຮີ້ຍ. ດຽວເຮົາຊິໄປຈັດດຽວນີ້ແຫຼະ. ນີ້ເດ້ ນີ້ຜູ້ຊິຈັດບັກ 50 ໂລກໍເອົາ ນີ້ຈັດບໍ່ 50 ໂລກໍເອົາ. ຂ້ອຍຊິນອນ ເອົາ ເອົາ ຝົນຕົກແນວນີ້ຂ້ອຍປວດຫົວ. ດຽວຂ້ອຍຊິໄປເອງຊະມື້ນີ້. ໄປບໍ່ບ່າວລຸງ? ຊິໄປນຳຂ້ອຍຢູ່ບໍ່? ໄປ ໄປ. ຄັນບໍ່ໄປກໍຢູ່ທັບ ຂ້ອຍຊິໄປຜູ້ດຽວ ຂ້ອຍກໍໄປ. ຈື່ບໍ່ ຫາປະກົງຫອຍເຫີບມາຍຳຫຳ. ເຮົາຊິໄປທາງໄປເຫີບ ແລ້ວເຮົາຊິໂຄ້ງມາຄືນ ຄວາມໝາຍ ທາງທີ່ໄປມາຍຳຫຳກໍໄປເຫີບຫັ້ນ. ຂີ່ລົດ ເລ່ນນຳຂີ່ລົດ ທາງນີ້ຄົນເຂົາເຈົ້າເມືອບາງໆຊື່. ເມືອກໍບໍ່ເປັນຫຍັງນະ ໝູມັນ ໄອ້ໜຸ່ມເກົາຫຼີຊົງຜົມ ໄອ້ໜຸ່ມເກົາຫຼີ ໄອ້ໜຸ່ມເກົາຫຼີຊົງຜົມ ຊົງຜົມກີຕາຢອກສາວ. ກີຕາຢອກສາວບໍ່? ຊົງຜົມໄອ້ດິນ ເຫັນບໍ່ ລູກເພິ່ນຊື່ໄອ້ດິນ. ໂອ້ ເພິ່ນມັກໄອ້ດິນ. ຝົນກໍຍັງບໍ່ທັນເຊົາຕົກທຸກຄົນເອີຍເນາະ. ເຮົາກໍຊິອອກໄປຫາຊອມທາງສັດທ່ຽວນະເນາະ ກັບບ່າວລຸງ ຫຼືວ່າກໍຊິໄປຫາເບິ່ງຫອຍນຳທຸກຄົນ ເພາະວ່າຝົນນີ້ມັນຕົກເບິດມື້ເບິດຄືນເນາະ. ບາງເທື່ອຫອຍຫອມອອກນະ ກໍຄິດຢາກຢູ່ເນາະ. ຊິຫາມາສູ່ກັນກິນນີ້ແຫຼະທຸກຄົນເອີຍ ຄັນມັນໄດ້ຫຼາຍເນາະ. ແຕ່ວ່າກ່ອນຊິໄປ ເຮົາກໍຊິປູກມັນແກ້ວກ່ອນທຸກຄົນ. ນີ້ ມັນແກ້ວທີ່ເຮົາມາວານນີ້ເນາະ. ນີ້ ເສຍດາຍມັນ ປູກພໍໄດ້ກິນຍອດມັນທຸກຄົນເອີຍ. ນີ້ແຫຼະ ຊິປູກໃສ່ໝ່ອງນີ້ ໝ່ອງທີ່ເຮົາປູກໝາກແຕງຕອນນັ້ນຫະ ແລ້ວກໍງົວມັນກິນທຸກຄົນເອີຍ. ປູກແບບງ່າຍໆເລີຍນີ້. ນີ້ ປູກໄດ້ເບິດທຸກຄົນເອີຍ. ນີ້ ເອົາ ແຕ່ວ່າຄັນມັນເກີດໃຫ້ກໍຊ່ຳນີ້ກໍເນາະ ກໍຊິພໍໄດ້ເດັດກິນຍອດມັນຢູ່ທຸກຄົນເອີຍ. ແຕ່ວ່າຖ້າງົວບໍ່ເຂົ້ານີ້ ມັນກໍອາດຊິໄດ້ກິນຫົວມັນນະເນາະ. ນີ້ ເພາະວ່າເພື່ອຊິຮອດຍາມແລ້ງກໍຍັງຫຼາຍເດືອນເຕີບ 3-4 ເດືອນ ມັນອາດຊິເປັນຫົວທຸກຄົນເອີຍ. ຊ່ຳນີ້ກໍຖືວ່າງາມເຕີບຢູ່ເນາະ. ໄປທຸກຄົນບາດນີ້ ເພາະວ່າຄັນຊິຖ້າຝົນເຊົານີ້ມັນບໍ່ເຊົານະເນາະ. ຄືຕອນນີ້ກໍໃກ້ຊິທ່ຽງແລ້ວທຸກຄົນເອີຍ. ຕົກເບິດມື້ນະ ຕົກແຕ່ເຊົ້າໆພຸ້ນເນາະ. ກໍຄືວ່າແຫຼະ ຍາມຝົນດິນນະເດ້ ຄືຊິເບິດມື້ເບິດຄືນນີ້ແຫຼະເນາະ. ກໍບໍ່ມີທ່າທີວ່າຊິຢຸດເລີຍ. ພຸ້ນແຫຼະ ຈຸດທີ່ເຮົາຊິໄປກັນ ພຸ້ນ ທຸກຄົນເອີຍ ພູມັນນະ ພຸ້ນເນາະ. ໄປຫາແຖວພູມັນນະທຸກຄົນເອີຍ. ຊິໄປຫາເບິ່ງຫັ້ນແຫຼະ ຫອຍຫອມ ແລ້ວກໍຊອມທາງສັດທ່ຽວຄືວ່າແຫຼະເນາະ. ບາງເທື່ອຍາມຝົນຢຸດຝົນຫຍັງ ເຮົາພໍໄດ້ໄປນັ່ງ ຫຼືວ່າໄປລັດແດງລັດເຊົ້ານະທຸກຄົນ. ນ້ອງໝາກໍໄປນຳຕົວໜຶ່ງ ໝໍກຸດ. ເຮົາກໍມາຮອດດ່ານພູມັນນະທຸກຄົນເອີຍ. ໂອ້ ຝົນກໍຍັງປ່ອຍໆຢູ່ນະເນາະ. ໂອ້ ຈຸດທີ່ເຮົາຊິຂຶ້ນໄປແລກໆນະ ນີ້ເປັນຈຸດໂນນດິນແຮ່ທຸກຄົນເອີຍ ຫຼືວ່າໂນນດິນແດງເນາະ. ເບື້ອງເຮົາກໍຊິໂຄ້ງໄປພຸ້ນແຫຼະ ໄປທາງເຫີບທຸກຄົນ ໂຄ້ງໄປທາງພູເຫີບ ແລ້ວກໍຊິໂຄ້ງກັບມານະ. ໂອ້ ໝອກທຸກຄົນ ໝອກອາຍຫີນເນາະ ຫຼືວ່າອັນນີ້ແຫຼະ ຢາງຝົນ ອາຍຝົນເຮົານີ້ແຫຼະ. ໂອ້ ເຮັດຂະໜົວຢູ່ ທ້ອງຟ້າຄືວ່າຄຶ້ມເລີຍນະເນາະ. ສ່ວນທີມງານເຮົາກໍໄປແລ້ວນະ ຜູ້ ເພິ່ນຂຶ້ນຫຼັງພູເອົາແລ້ວເນາະ ເວົ້າສັນຍາກັບພານໝອງນະ. ສ່ວນພານທອງເພິ່ນຍັງຢູ່ທັບເນາະ ເພິ່ນຊິໄປນຳຫຼັງທຸກຄົນ. ເຮົາຂຶ້ນມາຮອດເທິງແລ້ວທຸກຄົນເນາະ. ນີ້ແຫຼະ ຊິເລາະໄປຕາມຈ້າຍນີ້ແຫຼະເນາະ. ນີ້ ເລາະເປັນ ຫອຍຫອມກໍກຳລັງເພາະໜ່ວຍດຽວນີ້ ໜ່ວຍນ້ອຍໆໜຶ່ງນະ. ນີ້ ລູກມັນທຸກຄົນເອີຍເນາະ. ເພາະຫອຍອັນນີ້ກໍທີ່ຈິງແຕ່ກ່ອນມັນຫຼາຍຢູ່ທຸກຄົນເນາະ ແຕ່ດຽວນີ້ມັນບໍ່ຄ່ອຍຫຼາຍນະ ເພາະວ່າມີຊາວບ້ານເຂົາເຈົ້າກໍມາຫາປະຈຳເນາະ ເຂົາຫາເອົາໄປຂາຍແຫຼະທຸກຄົນເນາະ ເພາະວ່າລາຄາມັນກໍແພງນະ ຫອຍອັນນີ້ເນາະ. ນີ້ເດ້ທຸກຄົນ ເຫັນແລ້ວໜ່ວຍໜຶ່ງ. ໂອ້ຍ ນີ້ ຄືວ່າອຶດເຕີບນະ ຫາຍາກເຕີບເນາະ ນີ້. ເອົາ ຄ່ອຍຫາໄປເລື້ອຍໆ ທຸກຄົນເອີຍເນາະ ເພາະວ່າມັນກໍບໍ່ຄ່ອຍຫຼາຍຄືວ່າແຫຼະ ມັນມີຢູ່ ແຕ່ວ່າມັນບໍ່ຫຼາຍເນາະ. ໂອ້ ຝົນກໍນ້ຳໃຫຍ່ເລີຍບາດນີ້. ນີ້ ເຫັນແລ້ວທຸກຄົນເອີຍ ໜ່ວຍໜຶ່ງເນາະ. ນີ້ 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 ມັນກຳລັງໄຕ່ນະນີ້ ເພາະວ່າຝົນຕົກນະ ມັນຊິໄຕ່ເລີຍເນາະ. ນີ້ ໃຫຍ່ເຕີບທຸກຄົນເອີຍ. ອໍ ໜ່ວຍນີ້ເປັນໜ່ວຍທີສອງນະ ເພື່ອຊິຫາເພາະແຕ່ລະໜ່ວຍສົມຄວນທຸກຄົນເນາະ. ມັນອຶດມັນຢາກຄືວ່ານະ. ເລາະຮອບທີບທຸກຄົນເອີຍເນາະ ຄືວ່າຝົນນີ້ກໍຍັງບໍ່ທັນເຊົານະ ແຮງໆຂຶ້ນເມືອໜ້າທຸກຄົນເອີຍເນາະ. ຫອຍກໍບໍ່ຄ່ອຍມີ ເພາະວ່າມັນຝົນແຮງ ມັນບໍ່ອອກບໍ ຫຼືວ່າຕັ້ງມັນບໍ່ຄ່ອຍມີອີ່ຫຼີທຸກຄົນເນາະ ຄືວ່າກໍຍັງໄດ້ບໍ່ຫຼາຍນະ. ເຮົາຊິເລາະໄປນີ້ທຸກຄົນເນາະ ເລາະຂຶ້ນໄປທາງຈ້າຍພູນີ້ແຫຼະ ແລ້ວກໍຊິໂຄ້ງໄປພຸ້ນນະ ແລ້ວກໍຊິອວຍໃສ່ທາງລົດ ແລ້ວກໍຫຼົບມາຄືນທຸກຄົນເອີຍ. ເພາະວ່າຫອຍນີ້ກໍບໍ່ຄ່ອຍມີເນາະ ຫາຍາກຂາດທຸກຄົນເອີຍເນາະ. ຖືວ່າທ່ອມທາງສັດທ່ຽວກໍບໍ່ຄ່ອຍເຫັນດອກ ຝົນມັນແຮງທຸກຄົນເອີຍເນາະ. ມີມັນກໍລຶບໄປນຳນັ້ນນະ. ທີແລກເຮົາຄິດວ່າຝົນນີ້ມັນຊິຫ້ວຍ ມັນກໍບໍ່ຫ້ວຍທຸກຄົນເນາະ ແຮງໆຂຶ້ນໄປໜ້ານະນີ້. ໂອ້ ນີ້ເດ້ທຸກຄົນ ເຫັນອີກແລ້ວນີ້. ໂອ້ ໜ່ວຍນີ້ໃຫຍ່ແຮງອີ່ຫຼີນີ້. ເອົາ ປົກກະຕິຫອຍນີ້ ຄັນມັນຢູ່ ມັນຕ້ອງຢູ່ເປັນໝູ່ນະເນາະ. ເຮົາຕ້ອງຫາໝູ່ມານຳທຸກຄົນເອີຍ ບໍລິເວນແຖວນີ້ນີ້ ເທື່ອມັນມີນະ. ແຕ່ວ່າມັນກະແນມບໍ່ຢາກເຫັນທຸກຄົນ ໃບໄມ້ຫຼາຍນະມັນບັງ. ໂອ້ ນີ້ເດ້ທຸກຄົນນີ້ ນີ້ ແຕ່ວ່າໜ່ວຍບໍ່ໃຫຍ່ປານໃດເນາະ. ນີ້ໜ່ວຍນີ້ ນີ້ ນີ້ ໜ່ວຍນີ້ແດ່ ອັນເດ້ນີ້ ໝ່ອງນີ້ສາມໜ່ວຍເດ້ທຸກຄົນ. ນີ້ ຫາໄປເລື້ອຍໆ ທຸກຄົນເອີຍ ມັນນ້ອຍໂຮມມັນໃຫຍ່ເນາະ. ໃຫຍ່ເຕີບມາ ເອົາ ເອົາ ເກັບໆ ນີ້ ນີ້ ສາມສີ່ໜ່ວຍເລີຍເນາະ. ເລີ່ມໄດ້ຫຼາຍເຕີບແລ້ວເດ້ນີ້. ມັນໜ້າຊິຢູ່ໃນແຖວຄົກໆນີ້ແຫຼະນີ້ ຢູ່ເປັນໝູ່ເນາະ. ໂອ້ ເລີ່ມໜາວແລ້ວທຸກຄົນເອີຍ ຝົນແຮງໆຂຶ້ນ ແຮງຂຶ້ນນະ. ບໍ່ໄຫວ ເລາະໄປອີກຈັກໜ້ອຍໜຶ່ງນະ ຊິເລາະກັບລະ ບໍ່ໄຫວ ໜາວແຮງທຸກຄົນ. ໂອ້ ຖ້ຳມັນກໍງາມທຸກຄົນເອີຍ. ໂອ້ ທັງລຸ່ມພຸ້ນເນາະ ມັນເປັນໂພງນະນີ້ ນີ້ທຸກຄົນ. ໂອ້ ຄວາມເລິກຄວາມໃຫຍ່ ປາດໂທ້ ໄດ້ນະ 20 ປາຍແມັດທຸກຄົນເອີຍ ມັນເລິກເນາະ. ຖ້ຳຮອນ ຖ້ຳໝິ່ນທຸກຄົນເອີຍ. ໂອ້ ມັນເປັນເຫຼືອຫີນເລີຍນະ. ໂອ້ ແມ່ນເບິດລະໂພງຖ້ຳມັນເນາະ. ຄືຍາມແລງນີ້ ເຮົາມາຊອມແຖວນີ້ ມີໂອກາດໄດ້ທັບທຸກຄົນເອີຍ. ນີ້ ໂອ້ ໂອ້ ເລິກແຮງນີ້ທຸກຄົນເອີຍເນາະ. ມາພີ້ເດີ ກຸດມາພີ້ເດີ. ອອກມາຮອດນອກແລ້ວທຸກຄົນເອີຍເນາະ ຮອດດ່ານພູມັນນະ. ໂອ້ ໜາວຈົນສັ່ນກັບໆເລີຍນະ ກໍເບົາລຸກ ບໍ່ຈັກຫຼາຍ. ຫອຍກໍຖືວ່າບໍ່ຄ່ອຍມີທຸກຄົນເອີຍ ໄດ້ຢູ່ກໍບໍ່ຫຼາຍເນາະ. ໂອ້ ເບົາລຸກກໍດີ ໄປ ນຈັ່ງໃດເຮີ້ຍ ໜາວແຮງບໍ່? ໜາວແຮງ ໜາວແຮງຕອນນີ້. ໂອ້ ເຈົ້າຮູ້ບໍ່ເປັນຫຍັງຂ້ອຍຈຶ່ງພາເຈົ້າໄປ? ເປັນໃດ? ຮະ ຂ້ອຍພາເຈົ້າໄປຝຶກງານ. ໂອ້ ພາເຈົ້າໄປຝຶກຄວາມອົດທົນ ວ່າເຈົ້າຊິອົດທົນໄດ້ສ່ຳໃດ. ເພາະວ່າໝູ່ຂ້ອຍຜ່ານມາຫຼາຍແລ້ວ ໝູ່ຂ້ອຍ. ໂອ້ ຜ່ານ ບໍ່ຜ່ານ ຮ້ອນ ຜ່ານໜາວ ຜ່ານຟ້າ ຜ່ານຝົນມາຫຼາຍແລ້ວໝູ່ຂ້ອຍ. ບໍ່ຜ່ານບໍ່ໄດ້ເນາະ. ຈະໄດ້ໜາວແຮງແມ່ນບໍ່? ໜາວແຮງ ບໍ່ຜ່ານບໍ່ໄດ້ ບໍ່ຜ່ານບໍ່ໄດ້. ເອົາ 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 ເຮັດຈັ່ງໃດຊະ ມາກະຫາຫຍັງກະຖືວ່າບໍ່ທັນໂຊກທັນໝານເດ້ເນາະ. ເລີຍຢາກໄປຫາຫອຍກິນແດ່ກໍບໍ່ແມ່ນ ເພາະວ່າກິນແຕ່ເຫັດຫຼາຍທຸກຄົນເອີຍ ກໍບໍ່ໄຫວເນາະ. ກໍບໍ່ມຸມເຫັດອັນນີ້ ເມືອນີ້ກໍຊິໄດ້ເຮັດເຫັດກິນນີ້ແຫຼະ ເຫັດລະໂງກທີ່ໝູ່ເພິ່ນເອົາມາເບິ່ງເຊົ້ານີ້ນະ ເອົາຖົງຢາງບັກໃຫຍ່ມັນ. ໂອ້ ແຮງໆ ຝົນບາດນີ້ ຈັກຫຼາຍເລີຍຄົນເອີຍ ພາຍຸເຂົ້າໜັກອັນນີ້ບາດນີ້. ທີແລກເຮົາຄິດວ່າເພິ່ນຊິຢຸດນະເນາະ ເວົ້າກັນວານນີ້ກັບທີມງານວ່າຄືຊິເຊົາ ແລ້ວກະໝູ່ເຮົາກະມານະ ບັດມາບັດມື້ນີ້ແຮງໜັກບາດນີ້ ໂອ້ ແຮງຈົນບໍ່ເຫັນຫຍັງເລີຍບາດນີ້. ເອົາ ມຸ່ງໜ້າໄປຖຽງນານ້ອຍເຮົາພຸ້ນແຫຼະ ຫາທີມງານເຮົາ. ຂະໜາດວ່າບໍ່ແມ່ນຢູ່ຫ້ອງນະທຸກຄົນເອີຍເນາະ ຢູ່ນຳລາດນຳຫຍັງນີ້ ຕີນະ ໂອ້ ຄວາມມັນຫຼາຍ. ຄືວ່າຝົນແຮງ ຄືວ່າມັນເບິດມື້ເບິດຄືນນີ້ ພຸ້ນແຫຼະ ມັນຊິໄຫຼລົງໄປໃສ່ພຸ້ນແຫຼະທຸກຄົນເນາະ ໃສ່ຫ້ອງໝ່ອງໝູ່ເຮົາຢູ່ພຸ້ນນະ ໝ່ອງຖຽງນານ້ອຍເຮົາພຸ້ນ. ໂອ້ ມາຮອດຖຽງຮອດຫ້າງແລ້ວບັດນີ້. ໂອ້ ບໍ່ໄດ້ທັນໄປໃສບໍ່ເຮີ້ຍ? ບໍ່ ບໍ່. ໂອ້ ໄປໃສ ຝົນຕົກ ຝົນຕົກແຮງເນາະ. ເຮັດຫຍັງລະ? ໂອ້ ແກງເຫັດ ແກງເຫັດບໍ່? ໂອ້ຍ ນີ້ ວ່າຊິມາແກງເຫັດ ພານທອງເພິ່ນຈັດການກ່ອນນະ. ເອົາ ດີຄືກັນ ມາຊິໄດ້ກິນໂລດເດ້. ໂອ້ຍ ສຸກແລ້ວບໍ່ເດຕອນນີ້? ຄືຊິແຊບຄັກອີ່ຫຼີ. ຍັງໃດນີ້ ຍັງບໍ່ທັນສຸກ ເບິ່ງແຕ່ສີມັນ. ເອົາໃສ່ຜັກອີ່ຕູ່ຫັ້ນ. ບໍ່ ໃສ່ຜັກອີ່ຕູ່ແລ້ວຄົງເລີຍ. ບໍ່ ເອົາແນວນັ້ນເນາະ. ເອົາ ປິດໄວ້ກ່ອນຊະ. ມາ ມາ ທຸກຄົນກິນເຂົ້ານຳກັນບັດນີ້. ໂທ້ ແກງເຫັດ ແກງເຫັດລະໂງກເຮົາຄືເກົ່າ. ບໍ່ມຸມໂຕນີ້ທຸກຄົນເອີຍເນາະ. ໄປຮອບທີບຫາຫອຍກໍບໍ່ຄ່ອຍໄດ້ນະ ມັນອຶດມັນຢາກອີ່ຫຼີຫອຍກໍດີ. ເອົາ ກິນບ່າວດຸງກິນ ໄປຈົນສົບແດດສົບຄ່ຳເນາະ. ຊິວ່າເຂົ້າທ່ຽງກໍບໍ່ແມ່ນທຸກຄົນເອີຍ ນີ້ ບ່າຍ 3 ໂມງລະ ເຂົ້າຕອນແລງເນາະ. ໂອ້ ນະ ທຸກຄົນເອີຍ ແຊບຢູ່ ນີ້ແຫຼະ. ເອົາໂຕມັນໄປບໍ່ເປັນນີ້ແຫຼະກ່ອນເນາະ ໂຕມັນໄປເປັນກໍຫາຍາກລະ ເພາະວ່າມັນເປັນຟ້າເປັນຝົນນະ. ຄົນເຂົາບໍ່ໄດ້ມາດອກ ມາທາງນ້ອງ ທາງນ້ອງທຳມາງານແບບອື່ນພຸ້ນເນາະ ມາທາງງານພຸ້ນ. ຝົນຕົກແລ້ວ ມີແຕ່ຝົນເອື້ອນ ພາກັນໄປຫາເຫັດ ມີໜຶ້ງໄວ້ ພໍເມືອສູ່ລູກສູ່ເມຍ. ໂອ້ ກໍມັນຍັງຕາຍ ແຕ່ມັນຍັງຫວານ ມີຢູ່ ມີເຈົ້ານະບໍ່ເຫັນ. ນີ້ແມ່ນບໍ່? ນີ້ ຄົນເຊົ້າລະພາຂ້ອຍໄປເດີ ເຈົ້າບໍ່ເຫັນນະ. ບໍ່ໄດ້ແບ່ງກັນມາກິນ. ເຫັດປວກກຳລັງອອກເລີຍ ເຫັດປວກ. ຢູ່ໃນໂພນມັນກໍມີ ແຕ່ຂ້ອຍບໍ່ໄດ້ເອົາ ມັນບໍ່ຫຼາຍ. ເຫັດປວກບໍ່? ເຫັດປວກ ເອົາມາໂລດ ແກງກິນ. ຫາກິນກໍມີ ມັນບໍ່ຫຼາຍ. ແກງຈະເຮັດອັນນີ້ມັນແຊບຄືກັນ. ຕຳໃຫ້ປາມາໃຫ້ ໂອ້ຍ ຢ່າແຍງມານະ ແບັດແຮງຊິເບິດນີ້. ເອົາຊະ ເປັນຈັ່ງໃດດຽວນີ້ຫາ ສະມາບໍ່ໄດ້ໄປໃສມາໃສ ແຕ່ມັນແດກໄຟໃສ່ຕາໜ້າຕາຕາກັນຢູ່. ບໍ່ຜ່ານແນ່. ຮະ? ໃສວ່າຊິໄປຈັດບັກຮ້ອຍໂລ ບໍ່ຕາປຽກຈະໄດ້ຄວັນໄຟຈົນນີ້ວ່າຈະແສບຕານີ້. ເອີ ຢາກຮູ້ວ່າແສບ. ເອີຍ ຊຸມໃດຊຸມນີ້ ແຕ່ວ່າເພິ່ນຢາກບັກຮ້ອຍໂລ ເບິ່ງຜູ້ ກຸ້ມທີບຢູ່. ເບິ່ງຜູ້ ທຸກຄົນເອີຍ ຄວັນກະມຸງເດີ ຄວັນໄຟບ້ານມອງ ຊຸມເຄື່ອງເພິ່ນນີ້ຜູ້. ເອົ້າ ບໍ່ໄດ້ໄປໃສດອກນີ້ ກິນເຂົ້າກິນນ້ຳແລ້ວກະມີແຕ່ຊິໄດ້ນອນທຸກຄົນເອີຍເນາະ. ພານມອງເພິ່ນກໍມາແລ້ວນະ. ເຮັດຈັ່ງໃດຊະ ຝົນຕົກເບິດຄືນສອດແຈ້ງນີ້. ມີແຕ່ວ່າມື້ອື່ນພຸ້ນແຫຼະເນາະ ຄັນວ່າຝົນບໍ່ເຊົາ ມື້ແລງຄືຊິບໍ່ໄດ້ໄປແຫຼະ. ແຕ່ວ່າເອົາສັນຍານີ້ກໍບໍ່ທັນມານະ. ສົງໄສຕິດຖ້ຳນະທຸກຄົນ. ໂອ້ ຕິດຖ້ຳຢູ່ເທິງດ່ານຫົວເລົາພຸ້ນແຫຼະເນາະ. ຈັກຍາມໃດມັນຊິໄດ້ລົງມາ ເທື່ອກໍມື້ເຊົ້າພຸ້ນແຫຼະທຸກຄົນເອີຍ. ແຈ້ງແລ້ວທຸກຄົນເອີຍເນາະ ແຈ້ງພຸ້ນວ່ານະ. ກຳລັງຊິຕີ 5 ດັງໄຟໜຶ້ງເຂົ້າກ່ອນ. ນີ້ເດ້ ຈູຟືນໃສ່ເບິ່ງຫັ້ນນີ້. ໜຶ້ງເຂົ້າແລ້ວຊິໄປຫາເລາະນະ ຫາເລາະແຖວນີ້ແຫຼະ ແຖວຈ່າຍແຖວຫຍັງ. ບໍ່ມີກັບເຂົ້າກັບນ້ຳທຸກຄົນເອີຍ ງານເຂົ້າລະ ຈັກຫຼາຍ ຟ້າລົງຝົນຕົກ ຈົນແທບບໍ່ໄດ້ຫາຫຍັງນະ. ຍັງຄຶ້ມຢູ່ນີ້ ຈັກຊິຕົກອີກກໍບໍ່ຈັກມື້ນີ້ເນາະ. ມື້ນີ້ກໍເປັນມື້ທີສອງແລ້ວນະ ຂອງໝູ່ເຮົານີ້ກໍດີ. ວານນີ້ເບິດມື້ກໍໄປເລາະ ກໍບໍ່ຫາ ກໍບໍ່ໄດ້ຫຍັງ ໄປເລາະກໍດີ. ຫຍັງກັບດັກພານໝໍ້ ບໍ່ແລ້ວ ກໍຢາມຕົວເຂົາໃສ່ໃບຕະດົນ ພານໝໍ້ໄປໃສ່ມື້ວານມື້ຄືນນີ້ເດ້. ເອົາລົງມາເຂົາກໍຍ່າງກັບເລີຍ ເຂົາວ່າ. ພານໝໍ້ ຕ້ອງຫາວ່າໃສ່ລະຖ້າຢາມກັບດັກໂດ. ບໍ່ລູກ ໂອ້ຍ ອີໂຊເຟຍໃຫ້ແດ່ເດີ ແຕ່ມັນຮ້ອນກໍໃຫ້ແມ່ທັບກົງ. ໂອ້ຍ ແມ່ງຍັງຮ້ອນເລີຍ. ລຸງ ເຫັດອອກໄດ້ຢູ່ບ້ານ. ບັກຫຼອງ. ມັນບໍ່ໄດ້ເວົ້າ ແລ້ວກໍບໍ່ໄດ້ໂທຫາມັນອີກ. ເບິ່ງສຸກແລ້ວບໍ່ເຂົ້າ. ໂອ້ ສຸກຄັກແລ້ວບາດນີ້. ຊ່ວຍເຂົ້າໄວ້ກ່ອນ ຈັ່ງຊິໄປຫາເລາະນະ. ແຈ້ງແລ້ວທຸກຄົນເອີຍ 6 ໂມງແລ້ວເນາະ. ໄປທຸກຄົນ ບາດນີ້ໄປຫາເລາະກ່ອນ ເພາະວ່າໝູ່ເຮົາກໍຍັງບໍ່ທັນມີແນວຢູ່ແນວກິນນະເນາະ. ມາໃຊ້ຊີວິດມື້ນີ້ເປັນມື້ທີສອງນີ້ ກໍຍັງບໍ່ທັນໝານຫຍັງຄືວ່າທຸກຄົນເອີຍ. ໂອ້ ຈັກຫຼາຍ ຫາກິນຍາກຂະໜາດທຸກຄົນເນາະ. ລຳບາກນຳຟ້ານຳຝົນນະ ຄືພາຍຸນີ້ກໍບໍ່ທັນເບິດເນາະ ກໍຍັງຕົກຕໍ່ເນື່ອງທຸກຄົນເອີຍ. ກໍຍັງບໍ່ຮູ້ວ່າຊິຢຸດມື້ໃດນະເນາະ ບໍ່ຮູ້ວ່າຊິຕົກໄປເລື້ອຍໆຫຼືບໍ່ ເປັນເດືອນພຸ້ນກໍບໍ່ຈັກທຸກຄົນເນາະ. ລວມໆນີ້ກໍ 2 ອາທິດກວ່າໆແລ້ວເດ້ ທີ່ເພິ່ນຕົກມານີ້ ກໍຍັງບໍ່ທັນໄດ້ຢຸດທຸກຄົນເອີຍ. ຍັງແຮງຄືເກົ່ານີ້. ໂອ້ ຈັກຫຼາຍບາດນີ້. ໂອ້ ຍັງເປັນໝອກເປັນຄວັນຢູ່ທຸກຄົນເອີຍ. ແລະເຮົາຊິໄປເລາະແຖວຈ້າຍພູອາເລົານີ້ນະ ແລ້ວກໍຊິຂຶ້ນໄປທາງດັງມັນນຳເນາະ ໄປສ່ອງຖ້ຳໝາກເບີນຳທຸກຄົນເອີຍ ວ່າມັນເຂົ້າຢູ່ບໍ່ເນາະ ໝ່ອງທີ່ເຮົາໄປຕິດຖ້ຳງວດກ່ອນເດ້ທຸກຄົນເນາະ. ແລ້ວກໍຊິໄປຫາເລາະທັບກະຮອກນະທຸກຄົນ ຄັນພໍ້ ຄັນວ່າມີໂອກາດໄດ້ທັບມັນເນາະ. ນີ້ແຖວຈ້າຍພູໜ່ວຍນີ້ແຫຼະທຸກຄົນເອີຍ ພູອາເລົານີ້ເນາະ. ໂອ້ຍ ສະແດງວ່າມີຮອຍຄົນຂຶ້ນມາແລ້ວທຸກຄົນ ນີ້ເນາະ ນີ້ຮອຍທີມງານເຮົານີ້ເນາະ ສົງໄສຢ້ານພານທອງກັບພານໝອງນະ ເພິ່ນອອກມາແຕ່ຄືນນີ້ເນາະ. ຢ້ານເພິ່ນກໍຊິຂຶ້ນໜ່ວຍພູໂຕນີ້ຄືກັນທຸກຄົນເດ້ ເພາະວ່າພູໂຕນີ້ມັນຊັນນະ. ຄົນກຸ່ມອື່ນ ຫຼືວ່າທີມງານອື່ນ ບາງເທື່ອເຂົາບໍ່ຂຶ້ນດອກເນາະ ເພາະວ່າສ່ວນຫຼາຍກໍມີແຕ່ທີມງານເຮົານີ້ແຫຼະຂຶ້ນທຸກຄົນເດີເນາະ ເພາະວ່າຂຶ້ນໄປເທິງມັນມີສັນຍານນະໃນນີ້. ໄປ ຂຶ້ນໄປເບິ່ງທຸກຄົນ ວ່າພວກເພິ່ນຊິຢູ່ຢູ່ບໍ່ເນາະ. ເຮົາກໍມາຮອດກາງຈ້າຍພູ ໜ່ວຍພູແລ້ວທຸກຄົນເນາະ. ໂອ້ ຝົນນີ້ກໍຄືວ່າຍັງຕົກທຸກຄົນເອີຍ ຕົກເລີຍນະ. ບໍ່ໄດ້ເຊົາຈັກເທື່ອ. ຕີຄວາມສັ່ນທຸກຄົນເອີຍ ເຮັດປິມໆຢູ່ເນາະ. ເຮົາກໍໃກ້ຊິຮອດໝ່ອງສູງສຸດແລ້ວ. ໂອ້ ໂອ້ ມັນເປັນຈ້າຍໜ້າຜາເລີຍນະທຸກຄົນເອີຍ ໝ່ອງຫຼັງພູນີ້ເນາະ. ໂອ້ ກໍຊິມີເບິດນະ ມັນເປັນຫຸບເຂົາເປັນເຫວເລີຍເນາະ. ນີ້ ອັນນີ້ກໍເປັນຖ້ຳຫີນ ຖ້ຳຫຼາຍທຸກຄົນເອີຍ ທາງເບື້ອງນັ້ນເນາະ. ໂອ້ ຂຶ້ນມາຮອດຫຼັງພູທຸກຄົນເອີຍ. ໂອ້ ເພື່ອຊິຮອດເນາະ. ໂອ້ ນີ້ ນີ້ແຫຼະ ເຮົາຊິເລາະໄປຕາມຈ້າຍຫຼັງພູທຸກຄົນເອີຍ ເລາະໄປເລື້ອຍໆເນາະ. ພຸ້ນແຫຼະ ຊິໄປສູງສຸດໝ່ອງພຸ້ນແຫຼະ ໝ່ອງທີ່ໝາກເບີເຄີຍເຂົ້າຖ້ຳ ຕອນເຮົາໄປຢູ່ຊຸດກ່ອນເນາະ. ເອົາ ເລາະເບິ່ງຊອມທາງມັນທ່ຽວເລີຍທຸກຄົນ. ນ້ອງໝານີ້ ອີໂຊເຟຍນີ້ຫຼົບຄືນທຸກຄົນເອີຍເນາະ. ມານຳແຕ່ສອງໂຕນະ ໝາກໝີກັບໝາກກຸດ. ໂອ້ ທີມງານເຮົາຢູ່ນີ້ນີ້ທຸກຄົນ. ໂອ້ ຕະປູດຕະໂປດຢູ່ພຸ້ນ. ໂອ້ ຂຶ້ນມາຢູ່ນີ້ແຕ່ຄືນນີ້ອັນນີ້ເນາະ. ອໍ ເຮົາວ່າໝູ່ເພິ່ນໄປທາງໃດທຸກຄົນ. ນີ້ ເພິ່ນມາເຮັດກະຕູບນ້ອຍຢູ່ນີ້ທຸກຄົນ. ນີ້ ພານທອງກັບພານໝອງເນາະ. ສະເພາະບ່າວສັນຍາວ່າບໍ່ເຫັນນະ. ບ່າວສັນຍາເພິ່ນໄປຢູ່ຖ້ຳເນາະ ຢູ່ຄົນລະຈຸດກັນທຸກຄົນເນາະ ຄືຢູ່ຫຼັງພູຄືກັນນະ. ມາຕັ້ງແຄມຢູ່ນີ້ດອກ ສະພານໝອງນີ້. ຫ້ວຍ ໂອ້ ນັ່ງຄົດຢູ່ນີ້ບໍ່ເຮີ້ຍ? ຄົດແຕ່ຄືນນີ້ພຸ້ນບໍ່? ບໍ່ແລ້ວຊ້ຳນະ. ໂອ້ ບໍ່ແລ້ວວຽກຊ້ຳ. ໂອ້ຍ ເມື່ອຍ. ໂອ້ ໂອ້ ຂຶ້ນມາເທິງນີ້ໂລ່ງໄປໂລ່ງທຸກຄົນເດີ. ແນມໄປກໍເຫັນແຕ່ພູມັນເນາະ. ເຈົ້າຂຶ້ນມາຍັງແມ່ທັບ? ດ່ານນັ້ນນະ ດ່ານພູມັນເບື້ອງລຸ່ມ. ແມ່ທັບ ຮະ? ເຈົ້າຂຶ້ນມາຫຍັງ? ກໍຊິມາສ່ອງເບິ່ງຖ້ຳໝາກເບີ. ຮະ ພໍ້ທີມງານພໍດີທຸກຄົນ ເພິ່ນເຮັດແຄມຢູ່ນີ້ເນາະ. ນັ່ງພັກຜ່ອນນຳເພິ່ນກ່ອນຈັກໜ້ອຍໜຶ່ງນະ ເຮົາຈັ່ງຊິຍ່າງຕໍ່ໄປເບື້ອງ. ໂອ້ ເມື່ອຍໆທຸກຄົນ. ໂອ້ ເພິ່ນໄດ້ຜ້າຢາງໃໝ່ເດ້ນີ້. ໂອ້ ກັນຝົນໄດ້ຢູ່ແນວນີ້. ໂອ້ຍ ຈະໄດ້ຊິລົງກ່ອນນະບໍ່? ລົງແລ້ວ ຍາມຊວນບໍ່ມາ ບັດຍາມມາບໍ່ຊວນ. ໄປໆໆ ດຽວຂ້ອຍລົງນຳຫຼັງ. ລະວັງເດີ. ໄປລະ ອັນນັ້ນຈັດການຖ້າເດີ. ອີຫຍັງ? ລົງໄປໃຫ້ມັນໄດ້ກິນໄດ໋. ແຮະ ແຈ່ວຫັ້ນແຫຼະ. ແຈ່ວ ແລ້ວມາເຫັດລະໂງກຄືເກົ່າອີກ. ບໍ່ ບໍ່ກິນໄດ໋. ບໍ່ກິນນະບໍ່ ເຫັດລະໂງກນີ້. ບໍ່ໄຫວລະບໍ່ ສອງມື້ລະບໍ່ກິນເຫັດລະໂງກ. ກິນແຕ່ເຫັດນີ້. ວຽກບໍ່ງານ ຄືການບໍ່ໄດ້ເນາະ ເຮັດຈັ່ງໃດຊະ ຝົນຕົກ ກິນເຫັດກໍກິນໄປກ່ອນນັ້ນແຫຼະ. ເອົາບໍ່ຄົນຢູ່ນຳ? ບໍ່. ຫັ້ນໜູ. ໂອ້ຍ ໜູໃນໂກນຫັ້ນບໍ່? ເອົາໆ ພຸ້ນແຫຼະ ຟັງເບິ່ງກ່ອນ. ແຮະ ມາເບິ່ງ ແມ່ທັບ ນີ້ໆ ໜູເດ້. ໃສໜູບໍ່? ນີ້ ນີ້ເດ້ນີ້. ປີກາຍຂ້ອຍກໍອູດເອົາ. ໂອ້ ນີ້ເດ້ ໂກນໜູນີ້ເນາະ. ອູດໂລດ ເອົາອັນນັ້ນມາ. ໂກນໜູທຸກຄົນເນາະ. ໂອ້ ໂອ້ ຜ່ານທ້ອງໄປລະ ລົງເດງລົງເດງໄປເລີຍຜູ້ດຽວ. ອ້າຍເປັນຄົນຈົນໄຫ້. ຝົນກຳລັງເຊົາວ່າງຫັ້ນທຸກຄົນເອີຍເນາະ. ພັກຜ່ອນຢູ່ນີ້ກ່ອນ ຊິລົງນຳຫຼັງທີມງານນະ. ບາງເທື່ອເຮົາກໍຊິໄປເລາະທາງນັ້ນແຫຼະ ແຕ່ວ່າຟັງເບິ່ງຝົນຄືກັນເນາະ. ຄັນຝົນຕົກອີກລອບເຮົາກໍຊິບໍ່ໄດ້ໄປ ເພາະວ່າຝົນນີ້ດຽວຕົກດຽວຢຸດທຸກຄົນເນາະ. ໂອ້ ມາເທິງນີ້ກໍໂລ່ງເປັນໂລ່ງທຸກຄົນເອີຍ. ໂອ້ ດຽວເຫັນແຕ່ພູນ້ຳເຕົ້ານະ ຈຸໂກະຢູ່ພຸ້ນເນາະ. ບໍ່ເຫັນແສງແດດພໍດີທຸກຄົນເອີຍ. ຍັງເປັນໝອກເປັນຄຶ້ມຢູ່ພຸ້ນ. ໄປ ອອກຫາເລາະມັນກ່ອນທຸກຄົນເອີຍ ເພາະວ່າຝົນກຳລັງຢຸດວ່າງຫັ້ນນະເນາະ. ນີ້ແຫຼະ ຫາເລາະຕາມຈ້າຍຫຼັງພູທຸກຄົນເອີຍ ຫຼັງພູເອົາເຫຼົ້ານີ້ນະ. ໂອ້ ລົມກໍບ່ອຍໆ ທຸກຄົນເດີ. ນີ້ເຮົາຊິຫາເລາະເບິ່ງຕາມຈ້າຍຕາມຫຍັງນີ້ເນາະ. ໄປຫາຊອກເບິ່ງທາງສັດທ່ຽວນຳທຸກຄົນເນາະ. ງຽບຄັກຂະໜາດນະທຸກຄົນເນາະ. ມິດມີສີຊອມແທ້ນີ້ກະ ທີມງານເຮົາລົງໄປເບິ່ງຫັ້ນກະຄືຊິບໍ່ທັນຮອດທ່ຽງເນາະ. ຜ່ານໝອງຜ່ານທ້ອງເພິ່ນລົງໄປເບິ່ງຫັ້ນ. ເລາະຮອບທີບທຸກຄົນເອີຍເນາະ ຖືວ່າກໍບໍ່ພໍ້ຫຍັງນະ. ໄດ້ຍິນແຕ່ສຽງໄກ່ປ່າໂຕໜຶ່ງເນາະ ມັນຂັນເບື້ອງລຸ່ມ ເຮົາລົງໄປກໍບໍ່ທັນມັນນະ. ອວຍກັບແລ້ວບັດນີ້ທຸກຄົນເນາະ. ນີ້ ມາຮອດກະຕ້ອມນ້ອຍນະ ກະຕ້ອມນ້ອຍທີ່ຜ່ານໝອງກັບຜ່ານທອງເພິ່ນເຮັດໄວ້ຄືນເນາະ ເພິ່ນມາຫຼົບຝົນ. ເພາະວ່າເຮົາໃຫ້ເພິ່ນປະໄວ້ນະ ເຮົາຢ້ານຝົນຕົກເນາະ ເຮົາໄປເລາະເບື້ອງຫຼັງ. ເຮົາກໍຊິກູ້ເມືອທຸກຄົນບັດນີ້ເນາະ. ນີ້ ຜ້າຢາງເພິ່ນນະ ຜ້າຢາງທີມງານເຮົາຍັງໃໝ່ໆນີ້ ເພາະວ່າຖ້າເຮົາປະໄວ້ນີ້ ເພື່ອຈັກຍາມໃດຊິໄດ້ຂຶ້ນມາເນາະ ຢ້ານມັນຂາດທຸກຄົນ ຢ້ານລົມຕີເນາະ. ຫຼືວ່າຖ້າມີທີມງານອື່ນຂຶ້ນມາກໍຢ້ານເຂົາຈະເອົາໄປນະ. ນີ້ ເຮົາຊິກູ້ ແລ້ວກໍເອົາລົງເມືອຫາທີມງານຫັ້ນແຫຼະທຸກຄົນເນາະ. ຕອນນີ້ກໍທ່ຽງກວ່າໆແລ້ວທຸກຄົນເອີຍ ໃກ້ຊິບ່າຍໂມງແລ້ວ. ໜ້າຢູ່ຢູ່ໄດ໋ ໝ່ອງເພິ່ນເຮັດນີ້ເນາະ. ນີ້ ຄືຮ້ານນ້ອຍໂຕນີ້ ບ່າວສັນຍາເຮັດໄວ້ແຕ່ດົນເດ້ເນາະ ກັບຜ່ານທອງນະ ສອງຄົນພຸ້ນເນາະ ແຕ່ຄາວເພິ່ນຂຶ້ນມາພຸ້ນແຫຼະ ແຕ່ຫຼາຍເດືອນພຸ້ນເນາະ. ແຕ່ວ່າຜ້າຢາງນີ້ ຜ່ານທອງກັບຜ່ານໝອງເພິ່ນເອົາຂຶ້ນມາມຸງມື້ຄືນນີ້ນະ ຍັງໃໝ່ໆ ເພິ່ນຊື້ຂຶ້ນມາເບິ່ງນີ້ແຫຼະທຸກຄົນເອີຍ ງວດທີ່ເຮົາຂຶ້ນມານີ້. ຊິກູ້ເກັບກູ້ແລ້ວກໍຊິພຸ້ນແຫຼະ ອວຍລົງເມືອຫາທີມງານທຸກຄົນເອີຍ. ກູ້ຮຽບຮ້ອຍທຸກຄົນ ເຫຼືອແຕ່ກະທ່ອມຮ້າງນະ ຫຼືວ່າກະຕ໊ອບຮ້າງບາດນີ້. ນີ້ ຜ້າຢາງກູ້ຮຽບຮ້ອຍ ຝົນກໍລົງມິດແລ້ວທຸກຄົນເອີຍ. ໂອ້ ທາງນັ້ນມືດເບິດທີບນະ. ໂອ້ ເປັນໝອກມາອີກລະ ເປັນທະເລໝອກອີກແລ້ວທຸກຄົນເອີຍເນາະ. ຊ່ວງນີ້ຄືວ່າເປັນທະເລໝອກເບິດນະ ສຳລັບພູເຂົານີ້. ແລະ ມີແຕ່ເຮົາຊິອວຍກັບທັບຫາທີມງານບາດນີ້. ຈັກຫຼາຍເດ້ທຸກຄົນເອີຍ ມາທ່ຽວນີ້ ໂອ້ ຈັກເປັນຈັ່ງໃດນະ. ໂດນແຕ່ຝົນຖະຫຼົ່ມໝູ່ເຮົາກໍດີ ຄືວ່າຫາກິນກໍລຳບາກຄືວ່າແຫຼະເນາະ. ຕອນນີ້ກໍບໍ່ທັນໄດ້ໂຊກໄດ້ໝານຫຍັງນະ ທີມງານເຮົາກໍຄືຊິຮອດທັບແລ້ວເນາະ ເພາະວ່າຜ່ານໝອງກັບຜ່ານທອງເພິ່ນກໍລົງໄປແຕ່ຊ່ວງ 8 ໂມງພຸ້ນນະ. ນີ້ກໍຊ່ວງໃກ້ບ່າຍໂມງແລ້ວເນາະ. ເຮົາກໍມາຮອດທາງລົງແລ້ວທຸກຄົນ ທາງລົງສຸດໂຫດນະ. ທາງລົງໂຕນີ້ຊັນຂະໜາດນະເນາະ ສະເພາະໜ່ວຍພູແຖວບໍລິເວນນີ້ ຄືຊິແມ່ນພູໂຕນີ້ແຫຼະທີ່ວ່າຊັນກວ່າໝູ່ນະ ສຳລັບທາງລົງພູ ເປັນຫຸບເຂົາລົງໄປເລີຍທຸກຄົນເອີຍ. ຈຸດທີ່ມັນຊັນທີ່ສຸດທຸກຄົນເອີຍ ນີ້ເນາະ ມັນເປັນພະລານຫີນລົງໄປເລີຍນະ ຊັນຈິລິກເລີຍທຸກຄົນເອີຍ ຊັນປານໜ້າຜາກຄົນເລີຍນະ. ໂອ້ ຈຸດນີ້ແຫຼະຊັນກວ່າໝູ່ເນາະ ລົງໄປກໍຊິຊັນຢູ່ ແຕ່ວ່າໝ່ອງນີ້ຊັນກວ່າໝູ່ນະ ແລ້ວກໍລົງໄປລຸ່ມກໍຊິໄຄແດ່ທຸກຄົນ. ສຳລັບທາງຂຶ້ນພູອາເລົານີ້ນະ. ເຮົາກໍລົງມາຮອດລຸ່ມແລ້ວທຸກຄົນເນາະ ຮອດໝ່ອງຈຸດຖຽງພານປ່ານະ ຫັ້ນເດ້ຖຽງເພິ່ນ ແຕ່ວ່າເຈົ້າຂອງຄືຊິບໍ່ທັນໄດ້ຂຶ້ນມາດອກເນາະ ຄືເພິ່ນຊິຄາດຳນາເດ້ທຸກຄົນ. ຈາກຖຽງເພິ່ນໄປຫາຖຽງນານ້ອຍໝູ່ເຮົານີ້ກໍບໍ່ໄກດອກທຸກຄົນເນາະ ຍັງອີກບໍ່ເກີນ 1 ກິໂລກໍຮອດນະ. ຈຸດທີ່ເພິ່ນຢູ່ນີ້ຄັກນະທຸກຄົນເນາະ ນ້ຳກໍໃສສະອາດດີ ເພາະວ່າມັນເປັນຮ່ອງຫີນເນາະ ນ້ຳກິນນ້ຳໃຊ້ເຫຼືອເຟືອທຸກຄົນເອີຍ. ໂອ້ ມາຮອດທັບເຫັນແຕ່ພານໝອງຜູ້ດຽວ. ໄປໃສ ຢູ່ຜູ້ດຽວບໍ່ນີ້? ທີມງານໄປໃສເບິດລະ? ຜູ້ດຽວແຫຼະ. ໄປເບິດລະ? ໄປເບິດແລ້ວ. ພານທອງກໍໄປລະ? ໄປແລ້ວ. ໂອ້ ເຮັດຫຍັງ? ນັ່ງໄຟ ເຜົາໄຟໝໍ້ເຂົ້າບໍ່? ໜຶ້ງເຂົ້າບໍ່ນີ້? ໜຶ້ງເຂົ້າ. ໂອ້ ເຂົາລະບໍ່ໝູ່ໜຶ້ງດະ. ໂອ້ ເຈົ້າຫົວກໍມາໜຶ້ງບໍ່ນີ້? ຫ້ວຍ ມາແລ້ວກໍມາເຂົ້າ. ໂອ້ ຕາຍ ເຮັດແລ້ວ. ໂອ້ ມາເມື່ອຍໆທຸກຄົນເອີຍເນາະ ວ່າຊິກິນເຂົ້າ ທີມງານກໍບໍ່ທັນໄດ້ໜຶ້ງນະ ເຮົາກໍໜຶ້ງໄວ້ແຕ່ເຊົ້າພຸ້ນ ມັນກໍເຫຼືອຫຼາຍເຕີບຢູ່ເນາະ. ເອົາ ກໍຢ່າມັນ ບ້ານມອງມານຳຫຼັງເພິ່ນກໍບໍ່ໄດ້ກິນ ເພິ່ນມາໜຶ້ງກິນໃໝ່. ເອົາ ມາຮອດນີ້ກໍບໍ່ມີຫຍັງຫຼາຍ ເຮົາຊິປິດຄລິບໄວ້ພຽງເທົ່ານີ້ທຸກຄົນເນາະ ເພາະວ່າກໍບໍ່ທັນໂຊກທັນໝານຫຍັງນະ ມາໃຊ້ຊີວິດຢູ່ນີ້ກໍເປັນມື້ທີສອງແລ້ວເນາະ. ເຈີແຕ່ຟ້າຝົນຖະຫຼົ່ມທຸກຄົນເອີຍ ໂອ້ ຫິວຢູ່ຫິວກິນຊ່ວງນີ້ ບໍ່ປະໝາດແຕ່ເຫັດລະໂງກນະເນາະ. ເອົາ ພໍ້ກັນໃໝ່ຄລິບໜ້າທຸກຄົນເອີຍ.